ຄະນະຮັບຜິດຊອບຊີ້ນຳທັບນັກກິລາຂອງກະຊວງປ້ອງກັນຄວາມສະຫງົບ ໄດ້ສະຫຼຸບການຖອດຖອນບົດຮຽນການເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໃນວັນທີ 9 ທັນວາ 2025 ທີ່ກອງກິລາ ກົມໂຄສະນາອົບຮົມ ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ເປັນປະທານໂດຍພັນເອກ ເພີນຄຳ ແສງດາລາ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ. ຄະນະຊີ້ນຳລວມ ມີຄະນະຮັບຜິດຊອບຊີ້ນຳລວມ, ຄູຝຶກ, ຕາງໜ້ານັກກິລາ ແລະ ອະນຸກຳມະການດ້ານຕ່າງໆເຂົ້າຮ່ວມ. ພັນເອກ ກັນນະສຸກ ດວງພະຈັນ ຮອງຫົວໜ້າກົມໂຄສະນາອົບຮົມປ້ອງກັນຄວາມສະຫງົບ ໄດ້ຜ່ານບົດລາຍງານໃຫ້ຮູ້ວ່າ ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບປີ 2025 ກະຊວງປ້ອງກັນຄວາມສະຫງົບໄດ້ສົ່ງກິລາເຂົ້າຮ່ວມທັງໝົດ 15 ປະເພດ, ມີຈຳນວນພົນທັງໝົດ 241 ສະຫາຍ, ຍິງ 51 ສະຫາຍ, ຄະນະຊີ້ນຳລວມ ເກົ້າສະຫາຍ, ຍິງໜຶ່ງສະຫາຍ, ອະນຸກຳມະການຝ່າຍຕ່າງໆ 62 ສະຫາຍ, ຍິງ 13 ສະຫາຍ, ຄູຝຶກ 38 ສະຫາຍ, ຍິງສອງສະຫາຍ, ນັກກິລາ 132 ສະຫາຍ ໄດ້ເລີ່ມຕົ້ນແຂ່ງຂັນແຕ່ວັນທີ 9 ຫາ 24 ພະຈິກ 2025. ການແຂ່ງຂັນກິລາແຕ່ລະປະເພດແມ່ນສຳເລັດຕາມແຜນການທີ່ຄະນະກຳມະການຈັດການແຂ່ງຂັນກຳນົດໄວ້. ຜ່ານການເຂົ້າຮ່ວມແຂ່ງຂັນງານມະຫະກຳກິລາດັ່ງກ່າວ, ທັບນັກກິລາກະຊວງປ້ອງກັນຄວາມສະຫງົບ ສາມາດສ້າງຜົນງານໄດ້ຕາມເປົ້າໝາຍທີ່ຄະນະຮັບຜິດຊອບຊີ້ນຳລວມໄດ້ກຳນົດໄວ້ໃນແຜນການ ແລະ ສາມາດຍາດໄດ້ບັນດາຫຼຽນຕ່າງໆ ຄື ຫຼຽນຄຳຈຳນວນ 17 ຫຼຽນ, ຫຼຽນເງິນຈຳນວນ 26 ຫຼຽນ ແລະ ຫຼຽນທອງຈຳນວນ 37 ຫຼຽນ, ລວມທັງໝົດ 80 ຫຼຽນ, ເຊິ່ງຈັດຢູ່ໃນອັນດັບທີ 8.